ນີ້ກໍຄືດ້ານໜ້າຂອງສວນລຸມ ດ້ານໜ້າ. ດ້ານໜ້ານະຄະທຸກຄົນ ຢູ່ທາງດ້ານໜ້າ ນ້ອງພອຍຢູ່ທາງດ້ານໜ້າ. ຈ໊າເອ ຄົນສວຍ ສວຍອີກແລ້ວນະຄະ. ສະບາຍດີ ສະບາຍດີເອັຟຊີສາວຂວັນ ສະບາຍດີເອັຟຊີນ້ອງມີມີຈ້າ. ໄປທາງໃດ? ໄປ ຊິພາໄປ ກໍລໍເບິ່ງວ່າເພິ່ນແລ້ວແລ້ວແຮ່ງຊິງາມກວ່ານີ້. ບໍ່ເຄີຍມາຈັກເທື່ອເລີຍນີ້. ສະບາຍດີ ສະບາຍດີພີ່ໆເອັຟຊີ ທັງຝັ່ງໄທແລ້ວກໍຝັ່ງລາວຈ້າ. ພົບກັນອີກແລ້ວກັບນ້ອງຂວັນສາວສະຫວັນນະເຂດຈ້າ. ໂອ້ ທຸກຄົນ ເບິ່ງໄຟຂ້າງຫຼັງນ້ອງຂວັນ ງາມແຮງ. ປາດໂທ້ ສີເຫຼືອງອາລ່າມຕາອີກນະ. ເບິ່ງບັນຍາກາດ ຍອດ ບັນຍາກາດດີດີ ບັນຍາກາດດີມາກ. ສະບາຍດີເດີ ດຽວນ້ອງຂວັນຊິໃຫ້ເບິ່ງຂ້າງຫຼັງ. ໂອ້ ນີ້ກໍຄືດ້ານໜ້າຂອງສວນລຸມ ດ້ານໜ້າ. ດ້ານໜ້ານະຄະທຸກຄົນ ຢູ່ທາງດ້ານໜ້າ ນ້ອງຂວັນຢູ່ທາງດ້ານໜ້າ ນ້ອງຂວັນຢູ່ທາງດ້ານໜ້າຂອງສວນລຸມ. ເພາະວ່ານ້ອງຂວັນຍ່າງເຂົ້າມາແລ້ວເນາະ ຈາກຂ້າງໃນ ຂ້າງນອກ ຈາກຂ້າງນອກ ນ້ອງຂວັນກໍຍ່າງມາແລ້ວ. ຕອນນີ້ກຳລັງລໍນ້ອງມີມີຢູ່ ບໍ່ຮູ້ວ່າຢູ່ທາງໃດເນາະ ບໍ່ຮູ້ວ່າຢູ່ທາງໃດ. ອໍ ເຫັນແລ້ວ ເຫັນແລ້ວ. ເຮົາຊິບໍ່ເວົ້າເນາະ ເຮົາຊິຢຸດ ເຮົາຊິຟັງເພິ່ນ ເພິ່ນຊິເຫັນເຮົາບໍ່ເນາະທຸກຄົນ. ນີ້ເບິ່ງທຸກຄົນ ໄຟສວຍງາມ ອາລ່າມຕາແຮງ. ແຄ່ໄຟນີ້ກໍກິນຂາດແລ້ວເນາະ ປະເທດອື່ນໆ ສຸດຍອດແຮງ. ປາດໂທ້ ນີ້ແຫຼະປະເທດໄທທຸກຄົນ. ໂອ້ ເພິ່ນຊິເຫັນເຮົາບໍ່ເດ້ນີ້ ເພິ່ນຊິເຫັນເຮົາບໍ່ເດ້ ນ້ອງມີມີເພິ່ນຊິເຫັນຢູ່ບໍ່ເດ້. ເບິ່ງຊົງຄືຊິບໍ່ເຫັນ ເຫັນໄໝ? ຈ໊າເອ ຄົນສວຍ ສວຍອີກແລ້ວນະຄະ. ສະບາຍດີ ສະບາຍດີເອັຟຊີສາວຂວັນ ສະບາຍດີເອັຟຊີນ້ອງມີມີຈ້າ. ໄປທາງໃດ? ໄປ ຊິພາໄປຂ້າງໃນ. ອໍ ເຂົາເຈົ້າຕົກແຕ່ງງາມດີເນາະ. ແມ່ນ ມາຮອດແຕ່ເຫິງແລ້ວ ຮອດແຕ່ດົນແລ້ວ ນ້ອງຂວັນຖ່າຍໄປໄດ້ຄລິບສອງຄລິບແລ້ວ. ໂອ້ ເພື່ອຊິຮອດ ອອກມາ 6 ໂມງ ກູອອກມາແຕ່ພຸ້ນ. ປາດ ໄກນີ້ ເພື່ອຊິຮອດ. ປາດເທີ ນ້ອງມີມີ ງາມບໍ່? ງາມເນາະ. ໂອ້ຍ ນ້ອງຂວັນເຂົ້າມາຄັ້ງແລກ ນ້ອງຂວັນກໍວ່າຍັງບໍ່ທັນໄດ້ມີໄຟນະ. ແມ່ນບໍ່? ແມ່ນ. ເພິ່ນຫາກໍເປີດຊ່ວງ 6 ໂມງ. ແມ່ນ ເພິ່ນຫາກໍເປີດຊ່ວງ 6 ໂມງ ເພາະວ່າຈຸດນີ້ຫາເພິ່ນຍັງບໍ່ທັນເປີດ ແຕ່ວ່າຂ້າງໃນນະເພິ່ນເປີດແລ້ວ. ໂອ້ ອະລັງການອີ່ຫຼີເນາະ. ແມ່ນ. ຄົນໄທທຳອັນຫຍັງກະອະລັງການສຸດຍອດອີ່ຫຼີ. ບໍ່ຮູ້ວ່າເພິ່ນເອົາເງິນມາຈາກໃສທີ່ມາເສຍຄ່າໄຟນີ້ແໝ. ເນາະ ເພາະວ່າມັນຫຼາຍໆ. ແມ່ນ ມັນຫຼາຍ ແລະອີກຢ່າງກະບໍ່ມີແຕ່ຕົ້ນດຽວ ມັນມີຫຼາຍຕົ້ນ. ແມ່ນ. ເກືອບທຸກຕົ້ນເນາະ. ແມ່ນ ເພິ່ນຍັງຈັດແຈງບໍ່ແລ້ວ. ແມ່ນ ເພິ່ນຍັງຕົກແຕ່ງບໍ່ແລ້ວ ແລະບັດນີ້ອີກຢ່າງເພິ່ນກໍຍັງບໍ່ທັນໄດ້ຮອດມື້ນະ. ເນາະ ແລ້ວກໍເປີດໄວ້ຈົນວ່າຮອດມື້ມາເນາະ. ແມ່ນ ແມ່ນ. ຍັງອີກຫຼາຍມື້ຢູ່ເດ້ນີ້. ຍັງອີກຫຼາຍມື້ຢູ່ ກໍລໍເບິ່ງວ່າເພິ່ນແລ້ວແລ້ວແຮ່ງຊິງາມກວ່ານີ້. ບໍ່ເຄີຍມາຈັກເທື່ອເລີຍນີ້. ກໍເປັນຄັ້ງແລກຂອງນ້ອງຂວັນຄືກັນ ທີ່ເຮົາມາຖ່າຍມາເຫັນແບບຊີ້. ແບບນີ້ເນາະ. ແມ່ນ. ຕອນແລກຄິດວ່າອັນເພິ່ນເຮັດຕິດເພື່ອງານກາຊາດ ບໍ່ແມ່ນງານອີ່ຫຍັງ. ແມ່ນ ເພິ່ນຕິດໄວ້ເພື່ອງານຫັ້ນແຫຼະ ແຕ່ວ່າເພິ່ນກະເປີດໄວ້ຫັ້ນນະ. ບໍ່ແມ່ນ ຄິດວ່າເພິ່ນອັນຕິດເພື່ອອັນງານອີ່ຫຍັງ ຄຣິສມາດນັ້ນ. ບໍ່ ແທ້ໆ ບໍ່ແມ່ນ ເພິ່ນຕິດງານກາຊາດເນາະ. ເພິ່ນຕິດໄວ້ເພື່ອງານກາຊາດ. ງາມອີ່ຫຼີທຸກຄົນ. ງາມເນາະ. ຕົກແຕ່ງໄຟແບບເຫຼືອງ. ຄັ້ງແລກທີ່ນ້ອງຂວັນໄດ້ມາເຫັນນີ້ນະ. ເຫຼືອງງາມແບບ ບໍ່ແມ່ນທີ່ ສວຍນະ ແມ່ນ ສະຫວ່າງເນາະ. ສະຫວ່າງແບບຈະຄືກາງເວັນເລີຍນະ ນ້ອງມີມີ ຈະຄືກາງເວັນເລີຍ. ເມືອງໄທນ້ຳໄຟໃສສະຫວ່າງ ນ້ຳໄຫຼໄຟສະຫວ່າງ. ແມ່ນ ເມືອງແຫ່ງຄວາມຈະເລີນ ເມືອງແຫ່ງຄວາມສວຍງາມ. ແມ່ນ. ນີ້ແຫຼະເຮັດໃຫ້ຊາດຕ່າງຊາດມັກບັນຍາກາດປະເທດໄທ ແລ້ວກະ ຜູ້ໃດມາກໍຍັງຊື່ນຊອບເນາະ. ແມ່ນ ບັນຍາກາດປະເທດໄທມັນເປັນທຳມະຊາດ ອີກຢ່າງຕົ້ນໄມ້ຫຼາຍສາຍພັນທີ່ເພິ່ນເອົາມານີ້ກໍຄືແບບ ທາງບ້ານເຂົາກໍຄືຊິບໍ່ມີແບບນີ້. ແມ່ນ. ກະຄືຊິມີແຕ່ປະເທດໄທນີ້ແຫຼະ ແບບ ຫຼາຍເນາະ ແມ່ນ ລວມຫຼາຍສາຍພັນກໍຄືມີແຕ່ຢູ່ສວນລຸມພິນີເນາະ ຫຼືວ່າຢູ່ປະເທດໄທ. ສວນສາທາລະນະນີ້ເພິ່ນຊິຕົກແຕ່ງດອກໄມ້ຫຼາຍຢ່າງຫຼາຍແບບ ເນາະ. ແມ່ນ ຢູ່ບ້ານເຮົານີ້ມີເດ້ແບບນີ້ນະ. ບ້ານເຮົາມີ ຖ້າສວນສາທາລະນະ ແຕ່ມັນກໍມີບໍ່ຫຼາຍຫັ້ນນະ. ບໍ່ມີ. ເອີ ເນາະ ປ້າດ ຕົ້ນນີ້ບັດແຮງງາມທຸກຄົນ. ເນາະ ເພິ່ນຕົກແຕ່ງແຕ່ລະຕົ້ນງາມທຸກຕົ້ນ. ຕົ້ນນີ້ງາມແຮງ ມັນເປັນສາຍອອກມາ. ປ້າດ ປ້າດ ເພາະວ່າເຂົາເຈົ້າໃສ່ສີຂາວນຳເດ້. ອໍ ສີມ່ວງ ສີຫຍັງປະສົມກັນ. ສີຂາວ ສີເຫຼືອງ ສີປະສົມກັນ. ຖ້າແມ່ນຮອດ ຄືວ່າງາມແຮງ ເພິ່ນແຮງຊິອັນ ໂອ້ ເນາະ ຖ້າຮອດມື້ມັນນີ້ແຮງຊິງາມ ເພິ່ນຊິ ແຮງຊິຫຼາຍກວ່ານີ້. ແມ່ນ. ຍັງບໍ່ເຄີຍ ອ້າວ ຢູ່ຂ້າງໃນເບິ່ງແດ່ນະ ທຸກຕົ້ນເລີຍ ເຫຼືອງແບບງາມອີ່ຫຼີ. ເຫຼືອງ. ອ້າວ ມື້ນີ້ເພິ່ນມີເຕັ້ນບໍ່ມື້ນີ້? ເພິ່ນເຮັດອັນນັ້ນ ເພິ່ນມີເຕັ້ນມື້ນີ້. ອອກກຳລັງກາຍບໍ່? ແມ່ນ ອອກກຳລັງກາຍ. ອ້າວ ຫາວ່າແຕ່ລະອາທິດນະບໍ່ຄ່ອຍມີ ບໍ່ເຫັນມີແບບນີ້ ອາທິດນີ້ແລ້ວເຮົາເຫັນມີຢູ່ເພິ່ນເຕັ້ນເນາະ. ແມ່ນໆ. ໂອ້ ຕອນນ້ຳຂວັນມາບໍ່ໄດ້ເປີດໄຟທາງນີ້. ໂອ້ ມີແຕ່ຊິເປີດທາງນັ້ນ ທາງໃນພຸ້ນເປີດ. ອໍ ເພິ່ນເປີດໃຫ້ເຮົາເຕັ້ນແບບທຸກອາທິດເລີຍບໍ່? ແຕ່ວ່າເຮົາມາທຸກອາທິດນັ້ນນະບໍ່ໄດ້ມີໃດ. ດຽວນ້ອງຂວັນຊິຈົບຄລິບກ່ອນ. ເຈີກັນແລ້ວເນາະ ກັບນ້ອງມິມີ. ເປັນໃດນ້ອງມິມີ ມາຄັ້ງແລກ ຕື່ນເຕັ້ນບໍ່? ຕື່ນເຕັ້ນ. ອ່ະ ຢືນ ຢືນ ຢືນງາມໆ. ເປັນຄັ້ງແລກທີ່ໄດ້ມາແມ່ນບໍ່? ແມ່ນ. ເພາະວ່າບ້ານເຮົາມັນກໍບໍ່ມີແບບນີ້ເນາະ ຊິມີແຕ່ສະເພາະແບບຊ່ວງອີ່ຫຍັງ ຊ່ວງງານບຸນເນາະ. ແມ່ນ ງານບຸນ. ເອີ ງານບຸນ ເພິ່ນຊິຕົກແຕ່ງແບບນີ້ ແຕ່ບໍ່ໄດ້ຫຼາຍນະນ້ອງມິມີ ກະຊິລະນິກລະໜ້ອຍ ແບບມັນເຄື່ອງໄຟ ມີສີສັນເນາະ. ແມ່ນ. ໂອເຄເນາະ ນ້ອງຂວັນກໍໄດ້ເຈີກັບນ້ອງມິມີແລ້ວ. ຄລິບນີ້ກະຂໍຝາກພີ່ໆ FC ທັງ FC ນ້ອງຂວັນ ຝາກເຂົ້າໄປກົດຕິດຕາມ ຮັບຊົມຄລິບ ຮັບຊົມຄລິບໃຫ້ນ້ອງມິມີ ແລະກະນ້ອງຂວັນແດ່ເດີຈ້າ ເພື່ອເປັນກຳລັງໃຈໃຫ້ທຳຄລິບຕໍ່ໄປເນາະ. ກະຂໍກ່າວຄຳວ່າສະບາຍດີ ສະຫວັດດີຄ່ະ. ໂອ້ຍ ຮ້ອນ.